ສະບາຍດີທຸກຄົນ, ມື້ນີ້ແຊນດີ້ຈະມາແນະນຳວິທີການໂອນເງິນ, ຖອນເງິນອອກຈາກ Binance ຫາ BCEL ນັ້ນກໍຄືຖອນເຂົ້າທະນາຄານ. ຕອນນີ້ແຊນດີ້ມີເງິນຢູ່ເທົ່າໃດວະ? 55.3 ຫຼຽນ USDT. ຕົວນີ້ມັນເປັນຂອງບັນຊີສະປອດ. ຕົວນີ້ Overview ກໍຄືມັນລວມໃຫ້ເບິດ. ເງິນມັນຊິຂຶ້ນຂຶ້ນລົງລົງປະມານນີ້ລະ ເພາະວ່າມັນໄປຕາມເຣດ. USDT ເຮົາມີ 55 ຫຼຽນ. ເຮົາຕ້ອງຍ່ອຍເປັນຂອງ Funding ເພາະເຮົາຈະໂອນອອກ. ກ່ອນອື່ນກໍມາທີ່ສະປອດກ່ອນ ເພາະເງິນເຮົາຢູ່ທີ່ສະປອດ 55 ຫຼຽນ ມັນເປັນຂອງ USDT ສັງເກດເບິ່ງ. ມາທີ່ Transform Transfer ໃນນີ້ເຮົາຈະເຫັນສະປອດ ແລະກະ Funding ໂອນໄປຫາ To Funding. ຈາກນັ້ນໃຫ້ເຮົາເລືອກເປັນ USDT ເພາະວ່າເງິນເຮົາເປັນ USDT. ຖ້າບໍ່ເຫັນວ່າ USDT ປາກົດນຳນີ້ ໃຫ້ເຮົາຄົ້ນຫາວ່າ USDT ແລ້ວຈ້ຳເອົາ. ຕອນນີ້ແຊນດີ້ໄດ້ກົດເຂົ້າແລ້ວ ມີ USDT. ເຮົາຈະໃສ່ຈຳນວນເງິນເອງບໍ່ ຫຼືວ່າເຮົາຊິເລືອກເອົາເປັນແມັກ? ຖ້າເອົາເປັນແມັກ ມັນຊິມາເບິດ 55 ຫຼຽນ. ໂອເຄ ເຂົ້າໃຈເນາະ ແລະ Confirm Transfer ລຽບຮ້ອຍ. ໂອເຄ ເງິນໃນສະປອດເຮົາຕອນນີ້ມັນຫາຍໄປແລ້ວ ມັນຊິມາຢູ່ Funding. ຈາກນັ້ນ ເບິ່ງກ່ອນ. ຈາກນັ້ນເຮົາຈະຖອນເງິນເນາະ ໃຫ້ເຮົາມາ P2P ເຂົ້າມາ Funding ແລ້ວເຂົ້າມາ P2P. ໂອເຄ ແລະເລືອກທີ່ Payment ຄົ້ນຫາຄຳວ່າ BCEL Confirm ຈະເຫັນຢູ່ເນາະ. ຈະເຫັນມັນບອກວ່າຊື້ຫຼືຂາຍ. ຕອນນີ້ເຮົາຊິຖອນເງິນ ເຮົາຕ້ອງກົດຄຳວ່າຂາຍຢູ່ບ່ອນນີ້ ບ່ອນ Sell ນີ້ ນີ້ແຫຼະ ລິມິດຢູ່ 10 ຫຼຽນຕ່ຳສຸດ ສູງສຸດ 1800. ເຮົາມີ 55 ຫຼຽນ ກົດເຂົ້າໄປ. ສ່ວນຕົວນີ້ກໍຄືເພີ່ມບັນຊີທະນາຄານ ເຮົາກົດເພີ່ມໄດ້ເນາະ ໃຜບໍ່ທັນໄດ້ເພີ່ມ ຊື່ໃຫ້ມັນຕົງອີ່ຫຍັງ ເພາະແຊນດີ້ໄດ້ເພີ່ມແລ້ວ. ສ່ວນຕໍ່ມາບໍ່ມີຫຍັງ ບໍ່ມີຫຍັງເລີຍນີ້. ຕົວນີ້ກໍຂໍ້ມູນເຂົາ ສະບາຍດີ ໝາຍເຫດ ບັນຊີບໍ່ຕົງ ບໍ່ໂອນ. ແມ່ນຄວາມເຂົາລະ ບໍ່ຕົງບໍ່ໂອນ. ໂອນເປັນ Buy Crypto. ຖອນ ຖອນ ການຖອນ ໃສ່ All ຕົວນີ້ແຊນດີ້ກົດ All ເນາະ ກໍຄືສູງສຸດ ມັນບອກວ່າເທົ່າໃດ ບາລານ 55 ໄດ້ 49.50 ນີ້ແຫຼະ ປະມານ Sell ນີ້ ສຳເລັດ. ສະບາຍດີ ເຂົ້າທີ່ແຊັດພິມຫາເຂົາ. ສະບາຍດີ. ໃນນີ້ເຂົາຈະບອກລະບຸເບີ WhatsApp. ຕ້ອງການເປັນໂດລາ ກີບ BCEL. ຕອນນີ້ເຮົາກຳລັງຕອບແຊັດກັບເຂົາຢູ່ເນາະ. ລໍຖ້າ ລໍຖ້າ. ເງິນບໍ່ທັນໄດ້ເຂົ້າ. ຕອບເຂົາໂດຍ ພໍດີເປັນ 1,050,000. ຖ້າເຮົາຈະຖ້າເບິ່ງແຈ້ງເຕືອນ BCEL ກໍຄືເງິນເຂົ້າ ເຮົາຈະອະນຸມັດໃຫ້ເຂົາ. ນີ້ກໍຄືຊື່ເຂົາ ສຸລິຍະເດດ ອີ່ຫຍັງນີ້ລະ. ໂອເຄ ເຮົາຈະໄປກວດເບິ່ງກ່ອນເນາະວ່າເງິນເຂົ້າແທ້ບໍ່ ເພື່ອຄວາມໝັ້ນໃຈ. ຕອນນີ້ມີເງິນເຂົ້າແລ້ວເນາະ ຕາມທີ່ເຂົາເວົ້າ. ກົດອອກຕົວນີ້ ກົດທີ່ Payment. ອັນນີ້ກົດທີ່ Payment. ເລືອກອັນທີສອງ Confirm. ສະແກນແປັບໜຶ່ງ. ແລ້ວແລ້ວເນາະ. ໂອເຄ ຕອນນີ້ເຮົາກໍຖອນແລ້ວລະ ເງິນເຂົ້າ BCEL ສຳເລັດ P2P ລາຍລະອຽດ. ຕອນນີ້ລາຍລະອຽດຂໍ້ມູນ Order again. ໂອ້ ຕົວນີ້ມັນມາຖາມເຮົາວ່າຊິຕິດຕາມຜູ້ນີ້ບໍ່ ໃນການໂອນຕອບຄັ້ງຕໍ່ໄປ. ເຮົາມາເບິ່ງຂໍ້ມູນເຮົາກ່ອນເນາະ. ໂອເຄ ໃນນີ້ມັນບໍ່ມີຫຍັງແລ້ວ. ຕອນແລກມັນຊິມີ 55 ແຕ່ເຮົາໂອນມາ Funding ຕອນນີ້ Funding ໄປແລ້ວ ນັ້ນສະແດງວ່າເຮົາຖອນເງິນສຳເລັດ. ນີ້ກໍຄືການຖອນເງິນຈາກ Binance ໄປ BCEL. ສະເພາະໜ້າຈະມີແຕ່ BCEL ທີ່ເຂົາຮັບຈາກ Binance ແບບ P2P ເນາະ. ຜູ້ໃດຍັງຄ້າງຄາ ຫຼືວ່າບໍ່ເຂົ້າໃຈ ສາມາດແຊັດຖາມໄດ້ຕາມສະຄຣິບ ລຸ່ມສະຄຣິບນີ້ແຫຼະ ຊິວາງເບີໂທ ຫຼືວ່າລິງ. ຫວັງວ່າທຸກຄົນຈະເຂົ້າໃຈເນາະມື້ນີ້ ສຳລັບການຖອນເງິນເຂົ້າທະນາຄານລາວ ຕ້ອງວ່າລາວ ເພາະວ່າເຮົາຖອນເປັນເງິນກີບ ເຮົາກໍແຊັດອີ່ຫຍັງ ເວົ້າລາຍລະອຽດຕາມທີ່ເຫັນຫັ້ນແຫຼະ.